ທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆເນາະ. ວັນນີ້ກໍມີ ບ້ານເຮົາມີງານທຸກຄົນ ງານບຸນເນາະ ຫຼືວ່າບຸນສູດຖອນຫຼັກບ້ານນະທຸກຄົນ ວ່າບຸນບ້ານ ຈະມີການປັດກວາດສິ່ງຊົ່ວຮ້າຍອອກຈາກໝູ່ບ້ານເນາະ ຫຼືວ່າສິ່ງແນວບໍ່ດີນະທຸກຄົນ. ຕິດຕາມທີ່ເຂົາເຈົ້າເຮັດກັນມາ ສືບທອດກັນມາເປັນເວລາຫຼາຍຊົ່ວຄົນເນາະ. ກໍມີພະສົງສາມະເນນ ຊາວບ້ານກໍຮ່ວມຫຼາຍຄົນນະທຸກຄົນ. ເຮັດຮີດ ເຮັດຕາມຮີດ 12 ຄອງ 14 ເນາະ ຂອງຊາວລາວ ຫຼືວ່າທີ່ເຄີຍປະຕິບັດກັນມາຢ່າງດົນນານ ຈາກລຸ້ນສູ່ລຸ້ນນະ. ມີບລັອກ ເອົາງ່າຍໆເນາະ ເຮັດຕາມບລັອກນະທຸກຄົນ. ເຮັດວຽກເຮັດງານ ຈັດແຈງແປງກາຍ ຕົ້ນເຮັດກັນໄດ້ທຸກຄົນມື້ນີ້. ບາງຄົນກໍເຮັດນຳພໍ່ນຳແມ່ ນຳເອື້ອຍນຳນ້ອງເນາະ ນຳຄູ່ຮັກ ບຸກຄົນທີ່ຈາກໄປ ຈາກໂລກນີ້ໄປສູ່ໂລກໃໝ່ເນາະ. ນີ້ແອດມິນທີມຄົນງາມນະທຸກຄົນ. ສ່ວນຢູ່ເທິງນະທຸກຄົນ ມີການຕົບແຕ່ງແປງການ ຖືວ່າເກືອບສຳເລັດເສັດສິ້ນແລ້ວເນາະ ຖືວ່າ 90% ໄດ້ນະ. ຕອນນີ້ກະບ່າວສັນຍາເພິ່ນກຳລັງຕຽມການ ປານອາຫານແຫ້ງນະທຸກຄົນ. ນີ້ມີຕົ້ນມີກັນເດ້ ເຮັດບ້າງເນາະ ຖືວ່າເຮັດບ້າງເຮັດກັນນະທຸກຄົນນີ້. ພີ່ນ້ອງ ຫຼືວ່າຊາວບ້ານເນາະ ເຖົ້າແກ່ແນວໂຮມເພິ່ນຊ່ອຍກັນ ເພິ່ນພາເຮັດພາສ້າງເນາະ ເພາະວ່າຄົນລຸ້ນຫຼັງນີ້ກໍອາດຈະບໍ່ຮູ້ນະທຸກຄົນ. ນີ້ກໍຈະມີອັນປືນເນາະທຸກຄົນ ມີຫງອກ ມີຫອກເນາະ ມີຫອກ ມີງ່າວນະ ຄືລູກປືນ ຫຼືວ່າລູກກະສຸນນັ້ນແຫຼະ ເອົາໄວ້ຍິງເນາະ ໄວ້ຍິງກັນເນາະ ພວກຜີປີສາດນະ ໄລ່ອອກຈາກໝູ່ບ້ານ ເຮັດໃຫ້ຊາວບ້ານຢູ່ດີມີແຮງ ຫຼືວ່າປະກົບສຸກເຢັນ ໃຊ້ຊີວິດແບບສຸກສະບາຍນະທຸກຄົນ. ນີ້ຕາມຄວາມເຊື່ອເນາະ ວ່າຈະຈັດຂຶ້ນແບບວ່າ 3 ປີຈັດເທື່ອໜຶ່ງນະທຸກຄົນເນາະ ຕາມ. ໂອ້ຍ ຫຍັງນີ້ ຫຍັງຢູ່ນີ້ ປືນ ປືນກຳຈັດ ໂອ້ ແມ່ຄິດແມ່ພວງອອກແຕ່ບ້ານ ແມ່ຊາຍເພິ່ນວ່າ ອອກອາກາດ ອອກອາກາດ ຊິໄປທາງໃດ ເພິ່ນ ວ່າຊິໄລ່ແມ່ຄິດແມ່ຄົວອອກຈາກບ້ານຈາກເຮືອນນະທຸກຄົນ. ວ່າຍັງໄງ ຄືລູກປືນ ລູກປືນທີ່ເຂົາເຈົ້າສູດເນາະ ໂຕນີ້ກໍໄປພີ້ ພະສົງເພິ່ນສູດເນາະ ຄືວ່າມືປາບເນາະ ມືປາບສິ່ງຊົ່ວຮ້າຍໄດ໋ນີ້ ບໍ່ທຳມະດາໄດ໋ນີ້. ເຫັນແລ່ນໆໜີຈາກໆໂລດໄດ໋. ຈະມີການນຳພາໂດຍພະສົງນະທຸກຄົນ ພະສົງ ຫຼືວ່າຄູບາເນາະ ຄູບາເຂົາເຈົ້າຈະແຍກກັນເປັນສອງທີມນະທຸກຄົນ ເພາະວ່າບ້ານເຮົາມັນກໍກວ້າງເນາະ ເພື່ອເຮັດໃຫ້ມັນແລ້ວ ຫຼືວ່າສຳເລັດໄວຂຶ້ນນະທຸກຄົນ. ເພາະວ່າຕອນນີ້ກໍອາກາດກໍເລີ່ມແດດຮ້ອນແດ່ໜ້ອຍໜຶ່ງເນາະ. ເຂົາເຈົ້ານະທຸກຄົນ ເຂົາເຈົ້າຊິແກວ່ງ ຫຼືວ່າຜຶກຂຶ້ນຫຼັງຄາ ແຕ່ລະຫຼັງຄາເນາະ ແຕ່ລະຫຼັງຄາເຮືອນ ໄປ ແບບເອົາແບບ ອ້າວ ຕອນນີ້ກໍເລີ່ມມີການຍິງແລ້ວນະທຸກຄົນ ຫຼືວ່າຜຶກເນາະ. ໂອ້ ແຕ່ອັນນີ້ສາດໆ ປົບສະປົບຊາຍແຫຼະ ສຳລັບສິ່ງບໍ່ດີ ຫຼືວ່າສິ່ງຊົ່ວຮ້າຍເນາະ. ໂອ້ ໄປແລ້ວ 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 ອູ້ ປົບຫາປົບຫ້າມແຫຼະ. ຕອນນີ້ຈະມີຈັດເປັນສອງທີມນະທຸກຄົນ. ເອົາ ຍິງ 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 ໄປແລ້ວ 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 ພຸ້ນ ແລ່ນເຂົ້າຮົ້ວແລ້ວ. ໄປ ໄປ. ສົ່ງເດີນທາງນຳໜ້ານະທຸກຄົນ. ມີຊາວບ້ານເນາະ ຖືວ່າຫຼາຍຜູ້ຫຼາຍຄົນເນາະທຸກຄົນ ຫຼືວ່າໜ້ອຍໜຶ່ງເນາະ. ໄປແລ້ວ ອີງຕາມຄວາມເຊື່ອທຸກຄົນ ທີ່ວ່າເຄີຍປະຕິບັດກັນມາເນາະ ຫຼາຍຜົວຫຼາຍຊົ່ວຄົນເນາະ. ບໍ່ໄດ້ຫ້າມແລ້ວຊຸມື້ນີ້. ເອົາ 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 ເອົາ. ໂອ້ ຈະຜຶກໃສ່ ຖືວ່າຜູ້ຫຼັງຄາເຮືອນເລີຍນະທຸກຄົນ. ບໍ່ໃຫ້ທົ່ວໃຫ້ເຖິງເນາະ ໄປຢູ່ບ່ອນອື່ນເນາະ. FC FC. ນີ້ ສະບາຍດີ. ໄປແລ້ວ ໄປແລ້ວ ພຸ້ນແລ່ນກະຫົວໄປປຸດໆ ພຸ້ນ. ທາງຫຼັງກໍມາເປັນຂະບວນຂະບວນນະທຸກຄົນ. ເອົາມາແຕ່ເຮົາອອກມາ ມາ. ອ້າວ ໄປແລ້ວ ໄປແລ້ວ ພຸ້ນ ຈະມີການຕັດເສັ້ນທາງນະທຸກຄົນ ວ່າເຮົາຈະ ອັນນີ້ໄປຈອດກັນຢູ່ທາງເໜືອເນາະ ທາງເໜືອກະຈະມີທີມໜຶ່ງ ຫຼືວ່າກຸ່ມໜຶ່ງນະທຸກຄົນ ຢູ່ທາງເໜືອເນາະ ເພື່ອໃຫ້ມັນແລ້ວໄວ ທັນກັບເວລາເນາະ. ອັນນີ້ຄືລູກກະສຸນທຸກຄົນນີ້ ກະສຸນ ຫຼືວ່າສູດມາຢ່າງດີເນາະ ລົງອາຄົມ ເວົ້າງ່າຍໆຄື ມີທັງຜູ້ໃຫຍ່ ແລະ ເດັກນ້ອຍເນາະ ມາພ້ອມກັນນະທຸກຄົນ ຊ່ອຍກັນເຮັດເນາະ ວ່າໄລ່ລ່າພວກປີສາດນາງໄມ້ຫັ້ນແຫຼະ ສິ່ງທີ່ບໍ່ດີ ໃຫ້ອອກຈາກບ້ານຈາກເມືອງເນາະ. ຍິງ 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 ໄປ ໄປ ໂອ້ຍ. ຖືວ່າຄູ່ຫຼັງເຮືອນເລີຍນະທຸກຄົນ. ໄປແລ້ວ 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 ພຸ້ນ ລັດຮົ້ວໄປປັບໆ ພຸ້ນ. ມາເປັນຂະບວນຂະບວນເລີຍນະທຸກຄົນ ທາງຫຼັງນະ ທາງຫຼັງເນາະ. ກ້ອງຂອງເຮົາກໍຈະສັ່ນແດ່ຈັກໜ້ອຍເນາະ ຕ້ອງຂໍໂທດຂໍອະໄພນະທຸກຄົນ ວ່າຄຸນນະພາບກໍບໍ່ຢາກດີປານໃດເນາະ. ດຽວມາຮອດສີ່ແຍກທຸກຄົນ ສີ່ແຍກເນາະ ຕອນນີ້ຖືວ່າບ່ອນຈວບກັນ ກະຍັງໄປບໍ່ທົ່ວບໍ່ເຖິງອີກເທື່ອໜຶ່ງເນາະ ໃຫ້ມີການແບ່ງປັນກັນອີກເທື່ອໜຶ່ງເນາະ. ນີ້ວ່າເຂົາເຈົ້າຝຶກຢູ່ເລີຍນະທຸກຄົນ ອັນນ້ອຍກໍມາແຫ່ນຳເຂົາເຈົ້າຄືກັນນະທຸກຄົນ. ມາແຫ່ນ້ອຍໆ ເລັກໆ ແຫ່ ເລັກນ້ອຍແຫ່ໝົດ ໄລ່ອອກໝົດສິ່ງທີ່ບໍ່ດີຈາກບ້ານ. ເດີນທາງມາຕາມຫຼັງນະທຸກຄົນ ຕອນນີ້ເນາະ ຄືວ່າການຫວ່ານຫີນ ຫຼືວ່າເລາະບ້ານຂອງເຮົານີ້ກໍໃກ້ຮອບແລ້ວທຸກຄົນ ໃກ້ຮອບແລ້ວ. ໄລ່ອອກຈາກເມືອງຄືກັນ ໄລ່ສິ່ງບໍ່ດີອອກຈາກຕົນຈາກໂຕເນາະ ຖືວ່າລູກກະສຸນລົງອາຄົມ. ແບ່ງແມ່ງໂລດທັງນີ້ຫາ ເອົາຈົນເຄິ່ງໄປກວາດຄົນ. ຕອນນີ້ກໍຮອດແລ້ວນະທຸກຄົນ ຮອດຈຸດໝາຍປາຍທາງ ຫຼືວ່າກັບມາທີ່ເດີມເນາະ ຕອນນີ້. ຫຼັງຈາກນັ້ນກໍຊິໄດ້ທຳການຈົບພິທີທຸກຄົນ ຫຼືວ່າຈະໄດ້ມາສົ່ງພະສົ່ງສາມະເນນກັບວັດກັບວາເນາະ ກັບທີ່ພັກຂອງເພິ່ນເນາະ ສົ່ງແຕ່ລະວັດທີ່ມີການ ເຈົ້າວ່າ ແຍກກັບວັດໃຜວັດມັນ ເພາະວ່າພະສົງຊຸມື້ນີ້ກະບໍ່ຫຼາຍທຸກຄົນເນາະ ມີໜ້ອຍ. ນີ້ກະທຳພິທີນະທຸກຄົນ.